ສະບາຍດີພໍ່ແມ່ພີ່ນ້ອງເນາະ. ເພາະຕອນນີ້ບ່າວຫຼັງກຳລັງຈະເດີນທາງໄປຖ່າຍຄອນເທັນຢູ່ດອຍເນາະ, ແຕ່ວ່າລະຫວ່າງທາງຢາງຮົ່ວອີກແລ້ວ. ສົງໄສບ່າວຫຼັງໜ້າຈະໄດ້ປ່ຽນຢາງນອກໃໝ່ບໍ່ແບບນີ້ນະ. ຮົ່ວຫຼາຍເທື່ອກາຍ ຈັກນະ ຮົ່ວຕະຫຼອດເນາະ, ບໍ່ຮູ້ວ່າຢຽບເຫຼັກຫຼືບໍ່ນະ ຫຼືວ່າຢາງນອກມັນບໍ່ດີແລ້ວບໍ່ນີ້. ນີ້ກໍຄືອຸປະສັກເນາະ ໃນການເດີນທາງຂຶ້ນດອຍຖ່າຍຄອນເທັນເນາະ. ຝົນກໍຈະຕົກ ແລ້ວກໍຢາງລົດກໍຮົ່ວ. ດຽວຈະປ່ຽນຢາງລົດກ່ອນເນາະ. ໂອ້ ລຽບຮ້ອຍເນາະ, ຢຽບກ້ອນຫີນ ມັນໂປດບ່ອນນີ້ເລີຍ. ບໍ່ເຫັນແລ້ວ ນີ້ເນາະ ເປັນຮູເລີຍ. ໂອ້ ສຳພໍວ່າຮົ່ວຕະຫຼອດ ຈະໄດ້ປ່ຽນຢາງນີ້ໃໝ່. ໂອ້ ແຮ່ງບໍ່ມີເງິນເລີຍເນາະ. ອັນນີ້ກໍ 300,000 ປາຍລະ ເກືອບ 400,000 ກີບນະ. ແຮ່ງວ່າບໍ່ມີເງິນເດ້ ຕື່ມບັດນີ້ ລົດກໍເກົ່າແລ້ວເນາະ. ໂອ້ ຕາຍລະບັດນີ້ ເສຍເງິນເນາະ. ຄົນອື່ນເບິ່ງບ່າວຫຼັງພາທ່ຽວໄປຖ່າຍຄອນເທັນນີ້ອາດຈະສະບາຍ, ແຕ່ວ່າເບື້ອງຫຼັງອັນຄວາມສວຍງາມຂອງທຳມະຊາດນີ້ຕ້ອງແລກດ້ວຍກັບເຫື່ອແຮງ ແລ້ວກໍແບບນີ້ເນາະ. ບໍ່ຄືຢູທູບເບີທີ່ວ່າຄົນດັງເນາະ ເຂົາເຈົ້າໄດ້ເງິນຫຼາຍສະບາຍກວ່າ. ເປັນບ່າວຫຼັງພາທ່ຽວ ເປັນຢູທູບເບີມືໃໝ່ເນາະ, ເປັນຊ່ອງບຸກເບີກໃໝ່ກໍລຳບາກແບບນີ້ເນາະ. ບ່າວຫຼັງຈະຕັດເອົາຢາງຕົວເກົ່າມັນຮອງ, ຖ້າວ່າບໍ່ຕັດເອົາຢາງໃນນີ້ຮອງນີ້ ມັນຈະຮົ່ວຕື່ມ. ໂອ້ ຍັງດີທີ່ວ່າແຕກຕອນສວຍ ແລ້ວກໍບໍ່ແມ່ນຢູ່ໄກບ້ານຄົນເນາະ. ແຕ່ກີ້ແຕກຢູ່ກາງປ່າຕອນຄ່ຳ. ໂອ້ ບັນຍາກາດເປັນຕາຢ້ານຂະໜາດນະ. ອັນນີ້ກໍແມ່ນອຸປະສັກໃນການເດີນທາງແຕ່ລະເທື່ອເນາະ, ຝົນຕົກແດ່ ຢາງລົດຮົ່ວແດ່ເນາະ. ຍັງດີທີ່ວ່າຕຽມອຸປະກອນມາຄົບ. ກ່ອນຈະໄດ້ຄລິບງາມໆແບບໜຶ່ງມາໃຫ້ເບິ່ງນີ້ ໂອ້ ບໍ່ແມ່ນງ່າຍເນາະ. ຕອນນີ້ກໍຢ້ານຝົນຈະຕົກເດ້ ບໍ່ຮູ້ວ່າຈະໄປໄດ້ຫຼືບໍ່ເນາະ. ອັນນີ້ຄືອຸປະສັກເນາະ ລະຫວ່າງທາງ. ໂອ້ ພໍດີປ່ຽນຢາງລົດແລ້ວ ພໍດີຝົນຕົກ. ໂອເຄນະ ດຽວຄລິບນີ້ກໍຈະຂໍຕົວປ່ຽນຢາງລົດກ່ອນ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປນະ.